ສັງຄົມແກ່ວ່າຊັ້ນ ມັນຢາກໄປເອົາໃຜກໍເອົາ ອັນແບບນັ້ນນັ້ນ ບໍ່ເວົ້າ ໃຫ້ຂ້ອຍຖອຍ ຖອຍຄືນ ອັນເຮັດຫຼິ້ນຄືນລະເທື່ອ ຕົວເອງນັ້ນ ເວົ້າໃສ່ຜູ້ອື່ນຟັງນັ້ນ ໂອ້ຍ ລາວເຮັດຈັ່ງຊັ້ນຈັ່ງຊີ້ ຄືກັນກັບອັນນີ້ແຫຼະ ແມ່ເຖົ້າ ບໍ່ໃຫ້ຫຼິ້ນສັງຄົມດຸຫຼາຍ ໃຫ້ເຊົ້າເທື່ອແລງເທື່ອໄດ້ບໍ່ລູກເອີຍ? ໄດ້ ຂ້ອຍວ່າ ມັນຊິເມືອຄັນແນວນັ້ນນະ ຫັ້ນເດ ຕໍ່ແນວອື່ນກໍໄຄແນ່ເນາະ ແມ່ນ ຕໍ່ສິນສອດຄ່າດອງຄືເຮົາບໍ່ມີນີ້ ອັນນີ້ຕໍ່ນອນນຳກັນບໍ່ໃຫ້ນອນອັນນັ້ນ ໂອ້ໂຫ ເວີຍ ບັດແລ້ວວ່າ ຫາວ່າເຮົານີ້ເວົ້າແນວນັ້ນແນວນີ້ ຢ່າ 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 ເຮົາຈະວ່າເອົາມາເບິດເທິງແມ່ເຖົ້າ ລູກສາວນະມາເບິດສອງ ເນາະ ເບິ່ງເປັນໃດຕິເນາະ ມັນຊິເປັນແນວໃດ ເຈົ້າວ່າ ເອົ້າ ເຈົ້ານັ້ນຢາກນອນ ນອນນຳແມ່ເຖົ້າ ນອນເບິດ ໃນເຮືອນເຈົ້ານະ ຂ້ອຍຊິໄປນອນນຳເບິດ ເປັນໄປສັງ ມັນບໍ່ທົນຂ້ອຍນັ້ນ ຂ້ອຍຊິເອົາມາລ້ຽງເບິດນັ້ນ ເຮືອນຂ້ອຍກໍສອງຫຼັງປານນີ້ລະ ແມ່ເຖົ້ານອນຢູ່ຕ່ຳ ເຮືອນຕ່ຳ ແມ່ລູກສາວນອນຢູ່ເຮືອນເທິງ ແຕ່ຫົວແລງໄປອັນ ແຕ່ 6 ໂມງໄປຫາ 12 ຂ້ອຍຊິນອນນຳລູກ ແຕ່ 12 ໂມງໄປຫາແຈ້ງ ຂ້ອຍຊິນອນນຳແມ່ ອອກແຕ່ພໍ່ ຜູ້ເຂົາຢາກດູແລນັ້ນ ໂທ້ ເນາະ ມາໂລດແຫຼະ ໃຜຢາກ ຄືກັນກັບອັນຜູ້ວ່າຢາກໄດ້ຂ້ອຍ ມາໂລດ ມາໃຫ້ ມາຂ້ອຍມາເບິ່ງແລ້ວ ຜູ້ນີ້ພໍຊິລ້ຽງຂ້ອຍ ຮອດກອດຂ້ອຍອຸ້ມເລີຍ ເຊັນໃຫ້ໂລດນານີ້ ບໍ່ໄດ້ເວົ້າວ່າອັນນັ້ນ ເຊັນໂລດ ຮອດເມືອງກໍຊິເຊັນ ຮອດແຂວງກໍຊິເຊັນ ໃຫ້ອີນາຍອັນນັ້ນນັ້ນ ມາເບິ່ງເຮົານີ້ ເຖົ້າເບິດອາຍຸເຮົາແຫຼະ ເນາະ ບໍ່ໃຫ້ໃຜ ໃຫ້ຜູ້ມັນເບິ່ງນັ້ນ ໃຜມາເບິ່ງແລ້ວໃຫ້ຜູ້ນັ້ນ ຄືກັນກັບຍາຄູເທດກັນນີ້ ກັບຍາຄູບ້ານນີ້ເອົາ ບໍ່ແມ່ນວ່າບ້ານນີ້ເທດບ້ານນັ້ນເອົາກັນ ຢ່າເຊີນໂລດ ຄັນຊິໄປໄດ້ ຄັນຂ້ອຍເຊັນໄປໂປ້ໃຫ້ແລ້ວ ເອົາມາ ເອົາມາໂລດ ມາລ້ຽງຂ້ອຍນີ້ ແມ່ນໃຜມາກໍຕາມ ເນາະ ເຂົາບໍ່ເວົ້າວ່າເຖິງຂັ້ນລູກ ໃຜໃດກໍຕາມ ມາໂລດ ຂ້ອຍບໍ່ໄດ້ເວົ້າວ່າ ໂອ້ຍ ຜູ້ນັ້ນມາລ້ຽງໃຫ້ຜູ້ນັ້ນ ມັນບໍ່ມີເນລະຄຸນແລ້ວ ອັນຜູ້ອັນລູກນັ້ນກໍດີ ຄັນວ່າ ໂອ້ຍ ເຮົານີ້ແຫຼະຮັບລ້ຽງຮັບເກືອເຈົ້າເອີຍ ເບິດອາຍຸສັງຂານເຈົ້າ ຂ້ອຍຊິເບິ່ງເຈົ້າໄປນີ້ແຫຼະ ເຮົາກໍມອບໃຫ້ຜູ້ນັ້ນ ເນາະ ຜູ້ເບິ່ງເຮົາແນ່ ເນາະ ມອບໃຫ້ຜູ້ເບິ່ງ ເຫັນບໍ່ຕາດອງເວົ້າປານນັ້ນ ເຂົາຊິບໍ່ຜິດກັນບໍ່ຕາດອງ ຜູ້ບໍ່ໄດ້ນັ້ນ ຜິດໃຜ ຂ້ອຍເຊັນໃຫ້ແລ້ວ ມັນຊິໄປຟ້ອງໃຜໄດ້ ນີ້ໜັງສືມັນມີນີ້ ມັນຢູ່ໃນມືຕູ້ເນາະ ຂ້ອຍເຊັນໃຫ້ແລ້ວ ແປະໂປ້ໝາຍມື ຕາດອງບ້ານນັ້ນ ບ່ອນເຮົາໄປອັນນັ້ນນະ ໂດຍ ໄປອັນກິນເຂົ້າບຸນ ຜູ້ນັ້ນແຫຼະຊໍຂ້ອຍ ໂອ້ຍ ບໍ່ວ່າ ມາໂລດ ລູກຊາຍຂ້ອຍກັບລູກເຂີຍລາວ ມາໂລດ ໝໍນັ້ນຊິມາກໍດີ ກັບເມຍມັນມາລ້ຽງຂ້ອຍນີ້ ຂ້ອຍຊິເຊັນໃຫ້ໃຜກໍບໍ່ເຊັນໃຫ້ລູກອັນສອງຄົນອັນນັ້ນນະ ກັບເມຍມັນນັ້ນ ຜູ້ອື່ນມັນຊິມາເອົາໄດ້ ເຊີນ ຂ້ອຍແປະໂປ້ຮອດແຂວງພຸ້ນ ຄັນພໍໄປຮອດສູນກາງ ກໍເຊັນຮອດສູນກາງພຸ້ນອີກ ໄປນະເນາະ ມີບໍ່ໄດ້ໃຫ້ເຊັນ ເອົາແລ້ວ ໃຜຊິມາ ນານີ້ບໍ່ແມ່ນນາໃຜ ນາຂ້ອຍ ຂ້ອຍເຊັນໃຫ້ໃຜກັບຜູ້ນັ້ນໄດ້ແຫຼະ ຊິມີບັນຫາຫຍັງ ຂ້ອຍຈັ່ງວ່າສ່ວນໜຶ່ງນະ ຂ້ອຍຊິໃຫ້ເມຍຂ້ອຍນີ້ ຜູ້ໃດມາເບິ່ງຂ້ອຍນີ້ ສ່ວນໜຶ່ງຂ້ອຍຊິໃຫ້ລູກຂ້ອຍ ລ້ຽງຂ້ອຍເບິດອາຍຸນີ້ ເອົາໂລດ ເນາະ ພໍ່ຕູ້ ບໍ່ແມ່ນຂ້ອຍຊິບໍ່ໃຫ້ ນາຂ້ອຍເອງນີ້ ມີເລື່ອງຫຍັງ ຫັ້ນເດ້ ຂ້ອຍຂາຍພູດໜຶ່ງຢູ່ອັນທົ່ງລຸ່ມນັ້ນ ໃຜມາຟ້ອງຂ້ອຍໄດ້ ຂາຍໃຫ້ຫຼານຂ້ອຍນີ້ 400,000 ບາດພຸ້ນ ເຮືອນຂ້ອຍກໍຂາຍຫັ້ນ ກໍ 400,000 ບາດພຸ້ນ ປານນີ້ນັ້ນພີ່ ໃຜຊິຟ້ອງໄດ້ເນາະ ໃຜຟ້ອງຂ້ອຍນະ ບໍ່ມີໃຜມາຟ້ອງນະ ຫ້ອງຂ້ອຍ ສົມມຸດວ່າເຈົ້າຂາຍຫ້ອງເຈົ້າ ຂ້ອຍໄປຟ້ອງ ເຈົ້າຊິບໍ່ຢາກເວົ້າບໍ່ກັບຂ້ອຍ ຟ້ອງໄດ້ບໍ່ ຄັນຟ້ອງໄດ້ ຂ້ອຍຊິຟ້ອງເອົານີ້ນາ ໃນບ້ານກຸດແກ່ນີ້ຫຼາຍ ອີ່ຫຼີເດ້ ຄັນຟ້ອງໄດ້ ຂ້ອຍຊິຟ້ອງເອົາໝົດນີ້ນາ ໃນບ້ານນີ້ ຟ້ອງ ຂ້ອຍຊິຂາຍ ຄັນມັນຟ້ອງໄດ້ຫັ້ນນະ ອັນນີ້ຄືຊິບໍ່ໄດ້ ຂ້ອຍວ່າ ບໍ່ໄດ້ ບໍ່ໄດ້ເດ້ເນາະ ພໍ່ຕູ້ເນາະ ຂ້ອຍຊິໄປຈັບເອົາງົວໝູ່ນີ້ໄປຂາຍ ຂ້ອຍຊິຟ້ອງເອົາງົວຂ້ອຍອັນນີ້ ໄດ້ບໍ່ແນວນັ້ນນະ ເນາະ ບໍ່ໄດ້ເດ້ເນາະ ເວົ້າຊື່ໆດອກ ຕາດອງນັ້ນ ເຂົາຊິບໍ່ຟ້ອງເຈົ້າບໍ່ ຟ້ອງໂລດ ເຊີນ ເຊີນມາຟ້ອງຂ້ອຍນີ້ ໂດຍ ໂດຍ ຂ້ອຍບໍ່ໄດ້ເວົ້າຫຼາຍເດ້ ມາມື້ອື່ນນີ້ ຂ້ອຍນີ້ຊິມາຢູ່ນຳເຈົ້າ ມາເອົາເຈົ້າ ມາເບິ່ງເຈົ້າ ເທົ່າສິ້ນຊີວິດເຈົ້ານີ້ ເຈົ້າຊິໃຫ້ຂ້ອຍແນວໃດ ຂ້ອຍຊິເວົ້າໂລດ ໄປ ເຂົ້າໄປຫາພໍ່ບ້ານຕຳອິດນີ້ເດ້ ເຊັ່ນອັນ ພືດ ຕອນຕົ້ນມັນກໍພໍ່ບ້ານ ຫົວໜ້າຈຸໜ້າໜ່ວຍ ເຂົານອນເມືອງ ຮອດແຂວງ ເອົ້າ ໃຜເອົາໄດ້ນຳມັນ ຕາມນ້ຳເນາະ ໃບໜັງສືແປະໂປ້ໝາຍມືຄັກແຫຼະ ໂດຍ ໂດຍ ເອົາໂລດແລ້ວ ເຊີນ ເຊີນລູກນະ 100 ຄົນມາເອົາ ນຳມັນນະ ມັນເຊັນໃຫ້ມັນແຫຼະນະ ເນາະ ອັນຊູເວົ້າ ເວົ້າແຕ່ປາກນະ ຢ່າ ຄັນເຮົານີ້ລູກເຈົ້າແລ້ວພໍ່ເອີຍ ເຮົາຊິມາລ້ຽງມາເບິ່ງເຈົ້າແຫຼະ ນານີ້ຫຼາຍແສນ ຫຼາຍລ້ານບາດໄດ້ເຂົາໃຫ້ຂ້ອຍນີ້ ບໍ່ແມ່ນວ່າ ຫຼາຍແລ້ວ ເຂົາລະດັບ ໜ້ອຍເດ້ ສາມສີ່ຮ້ອຍເລີຍ ຄັນຢາກຂາຍດຳລ້ານສອງລ້ານນີ້ ເອົາໂກຍ ເຂົາຢ້ານຫົວເຂົາແລ່ນຕຳກັນ ມັນຊິຕາຍໃນນາຂ້ອຍນີ້ ເນາະ ໂອ້ຍ ກວ້າງເນາະ ຂ້ອຍເວົ້າຊື່ໆນີ້ແຫຼະ ນາມັນຄັນນີ້ແຫຼະນັ້ນ ເນາະ ພໍ່ຕູ້ ໂອ້ຍ ອັນນີ້ຈັ່ງວ່າມີໃຜມາລ້ຽງຂ້ອຍນັ້ນ ມາໂລດ ເຊັນກັນໂລດ ຂ້ອຍຢູ່ບ້ານນັ້ນ ລູກຜູ້ນັ້ນ ຫຼານຜູ້ນີ້ ຂ້ອຍຊິມາລ້ຽງເຈົ້ານີ້ ເຂົ້າໄປໂລດ ພື້ນຖານມັນຂ້ອຍກໍມີຄືກັນ ມີພໍ່ບ້ານຕາແສງ ໃບຕາດິນຂ້ອຍກໍມີຢູ່. ໃຜມາເລວເອົານຳຂ້ອຍໄດ້ ມາໂລດແຫຼະ. ບໍ່ມີໃຜເຮັດໄດ້ດອກ. ເອົາແລ້ວ ຂ້ອຍເສຍຄູ່ປີ. ອັນໃບຕາດິນກໍດີ ອື່ນຍົກເດ້. ບໍ່ແມ່ນຂ້ອຍຊິໄປອັນນັ້ນຊື່ໆ ສິດນາຂຶ້ນຢູ່ກັບປະຕູໝົດ. ໂອ້ຍ ລາຍຊື່ຂ້ອຍກົງຍົງຢູ່ໃນຫັ້ນນະ. ປີນະ ຂ້ອຍບໍ່ຊິຢ້ານໄປສັງ. ມັນຊິມາຟ້ອງຂ້ອຍ ມາໂລດແຫຼະ ຄັນຟ້ອງໄດ້ ຂ້ອຍຊິຟ້ອງເອົາໜ້າບ້ານພຸດແຂກ ຟ້ອງແລ້ວໄປຂາຍ ເນາະ. ຄັນວ່າຟ້ອງໄດ້ນະນາ. ແມ່ນ ຂ້ອຍວ່າຟ້ອງບໍ່ໄດ້ ຕາມຂ້ອຍເບິ່ງນີ້ນະ ຢາກລູກກໍລູກແລ້ວ ຂ້ອຍບໍ່ໄດ້ໃຫ້ ໃຫ້ໝໍນີ້ ໝໍຜູ້ເບິ່ງຂ້ອຍນີ້ ເນາະ. ຊິໄປຟ້ອງມັນໄດ້ບໍ່? ຟ້ອງໂລດແລ້ວ. ກໍເບິ່ງລາຍເຊັນ ເວົ້າຫຼາຍຄວາມໃນເລື່ອງໄຮ່ເລື່ອງນາ ຊື່ມັນຍັງເປັນຂອງຕູ້ ຄືກັນກັບຜູ້ມາເອົາຂ້ອຍ ເມຍຂ້ອຍນັ້ນ ຂ້ອຍເຊັນໃຫ້ໂລດ ເນາະ ພໍ່ຕູ້. ແຕ່ກີ້ກໍວ່າຊິເວົ້າກັນແລ້ວກັບອີນາຍເມືອຫວ່າງກີ້ນີ້ ເຊັນເຮືອນນີ້ ດີແຕ່ກໍຍັງບໍ່ໄວເນາະ ບໍ່ແມ່ນຫຍັງ ຢູ່ໃນນີ້ຂ້ອຍເຊັນໃຫ້ໂລດ ມັນເມືອກ່ອນ. ດີທີ່ເຂົາເມືອໄວ. ແຕ່ວ່າຂ້ອຍບໍ່ໃຫ້ຂາຍໃດ ເຊັນບໍ່ແມ່ນເຊັນລະໄດ້ 3 ມື້ແລ້ວມາຂາຍ ຄືກັນກັບໝໍຫຼາມເວົ້າ ອັນເຈົ້າເອົາໃສ່ຄໍເມຍເຈົ້າ ບັດເມືອແລ້ວເມຍເຈົ້າເອົາເມືອ ຈັກ 10 ບາດ 20 ບາດກໍຕາມ. ໂອ້ຍ ບໍ່ໄດ້ວ່າ 10 20 ບາດ ຄັນວ່າອັນເມືອແລ້ວເອົາເມືອໂລດນັ້ນ ຫູນໜຶ່ງຂ້ອຍກໍບໍ່ໃສ່ ໃນມືມັນນັ້ນກໍດີ ໃສ່ໄປບໍ່ຈັກ ໃສ່ແລ້ວ ມາໄປໃສ່ຈັກ 3-4 ບາດແລ້ວ ໄດ້ 3 ມື້ມັນກໍເມືອແລ້ວ ຖືເມືອແລ້ວເດ້ ນີ້ ຈົບເລີຍຄຸນຄ່ານະ. ໂອ້ຍ ຂ້ອຍຈັ່ງວ່າຢູ່ ຫາກຂ້ອຍຊິບໍ່ໃຫ້ ນັ້ນໆ ພຽງອີກ ເຊົາ ເຊົາ ເຊົາ. ຄັນຢາກໄດ້ ຢາກກິນ ຢາກໃຊ້ ຢາກອັນນັ້ນນະ ມາຢູ່ນີ້ ຕົ້ນ ຄັນຂ້ອຍຕາຍກະ ຂ້ອຍຕາຍແລ້ວຈັ່ງເອົາ ຈັ່ງເຮັດ ເຮັດຫຍັງກໍດີ ຄັນເຈົ້າຕາຍກະແລ້ວໄປ. ແນວນັ້ນໃນເລື່ອງການເຊັນໃຫ້ນີ້ເດ້ ເນາະ. ບໍ່ແມ່ນວ່າມາເຄິ່ງປີກາງປີ ຄືກັນກັບຂ້ອຍເອົາເມຍຢາກເມືອຍາມໃດລະເມືອນັ້ນ ເນາະ. ແປກແຮງອີ່ຫຼີເນາະ ພໍ່ຕູ້. ແປກເນາະ ຢາກເມືອກໍເມືອ. ເອີ ຢາກເມືອກໍເມືອ ເນາະ ສ່ຳກັນກັບວ່າບໍ່ມີໂທດມີນີ້ໃດ ເມຍຂ້ອຍນັ້ນ ເນາະ ພໍ່ຕູ້. ຄືຂ້ອຍເອົາມາຊື່ໆນີ້. ໂອ້ຍ ເຊົາ ເຊົາ ຈັ່ງວ່າບາດນີ້ນັ້ນ ຂ້ອຍຊິແຕ່ມື້ໄປເອົາໂລດ ຂ້ອຍຊິເຊັນໂລດກັບພໍ່ບ້ານນັ້ນ ຂໍແລ້ວກໍແມ່ນເຊັນກັນໂລດ ມາແລ້ວເທົ່ານັ້ນເດີ. ຂໍນັ້ນຂໍນີ້ ຕັ້ງລົງບັນທຶກ ເຈົ້າລົງເຮືອນຂ້ອຍມາແລ້ວ ບໍ່ມີຄວາມຜິດຄວາມຂ້ອງ ຢາກມາແລ້ວມາໂລດເທົ່ານັ້ນ. ເອົາເບິ່ງດູ ເອົາຄວາມເວົ້ານີ້ຜູກຄໍມັນແມ່ນເບິ່ງ. ເຂົາເຊັນໃຫ້ແຫຼະ ຄືກັນກັບຂ້ອຍເຊັນນັ້ນ ນາເຊັນເຮືອນໃຫ້ອັນລູກຫຼານນີ້ແຫຼະ ຂ້ອຍເວົ້າຊື່ໆໄດ໋. ເອົາໃຫ້ທັນໂລດ ເອົາໃຫ້ແນ່ນອນໂລດບັດນີ້. ບໍ່ເປັນຫຍັງດອກ ຂ້ອຍມັນຄົນເວົ້າດັງ ມັນຢາກຮ້າຍ ຂ້ອຍເວົ້າຊຸມສີ່ຊຸມຫ້າອີ່ຫຼີໃດ໋. ອີ່ຫຼີໃດ໋ ຂ້ອຍບໍ່ໄດ້ເວົ້ານັ້ນໃດ໋ ຄືກໍນອນຢູ່ ເຮັດໄດ້ນອນ ຄືກັນມື້ນີ້ເຂົາໂທມານີ້ ມັນ 100 ສາຍ 1000 ສາຍເດ້ ຈົນວ່ານັ່ງຊົ່ວໂມງໜຶ່ງເປັນ 10 20 ສາຍກໍມີ. ຜູ້ນັ້ນເວົ້າແນວນັ້ນ ຜູ້ນີ້ເວົ້າ ບໍ່ໄດ້ແມ່ນໄກເດ້ພຸ້ນ ທາງໄກພຸ້ນ ຮອດອັນຫຼວງພະບາງພຸ້ນ ໄປຫຍັງ ບໍ່ກອກ ບໍ່ແກ້ວ ເນາະ ບໍ່ໄກ ລາງຄົນນັ້ນໂທມາຊິເອົາບໍ່ ຄົນເປັນແນວນັ້ນ. ອັນບໍ່ແມ່ນຄົນລາວເດ້ ຄົນນັ້ນມື້ ຄົນແມວຫັ້ນນະ ຄົນອັນນັ້ນ. ໂອ້ ເອົາມາ ແມວມັນກໍໜຶ້ງເຂົ້າກິນຢູ່ດອກວ່າ ໜຶ້ງແລ້ວ ດຽວວ່າມັນນັ້ນ ກິນເຂົ້າກັນຢູ່ແລ້ວເນາະ ກິນແນວອື່ນຕ່າງ ເອົາກໍກິນເຂົ້າຄືກັນບໍ ເອົາມາໂລດ ກໍໜຶ້ງເຂົ້າເຮັດກິນໄດ້ນັ້ນ. ຂ້ອຍບໍ່ໄດ້ເລືອກດອກວ່າເລືອກອັນຜູ້ຍິງວ່າໃນນັ້ນໃນນີ້ບໍ່ ໜຶ້ງເຂົ້າເຮັດກິນໄດ້ແລ້ວກໍທຳມະດາ. ໄຮ່ນາຕາກ້ານີ້ກໍ ດຸຢູ່ເຮົາໄດ້ເນາະ. ດຸຢູ່ເຮົາໄດ້ ຄັນວ່າຄົນເຮົານີ້ມານັ່ງກິນນອນກິນແລ້ວບໍ່ໄດ້ຂ້ອຍນະ. ຄັນວ່າມາເຮັດມາສ້າງ ມາຢາກໄດ້ຢາກມີ ມາໂລດ ມາມື້ອື່ນກໍມາໂລດ ເນາະ. ຄັນຂ້ອຍບໍ່ເຊັນໜ້າໃຫ້ນີ້ ພັນຫົວຂ້ອຍກໍໄດ້ ເນາະ. ອັນຄົນຜູ້ເປັນແນວນັ້ນນັ້ນ ມາຂ້ອຍກໍແຕ່ງອີກ ຄືອີນາຍວານຊືນແລ້ວ ຂ້ອຍກໍແຕ່ງອີກ ຮັບແຕ່ງຮັບແປງອີກ ເທົ່າໃດ ຂ້ອຍຍັງຮັບບໍ່ໄດ້ໜ້ອຍເດ້ ປານນັ້ນຍັງບໍ່ຢູ່ ບໍ່ຢູ່ຕາຍກໍບໍ່ຢູ່ເນາະ ຊວນບໍ່ຈັກ ເມືອໂລດ ປົບເມືອ ລັກເມືອ ມີແຕ່ຫາໃໝ່ພໍ່ໃຫຍ່. ເອົາແລ້ວ ຫາໃໝ່ ຫາອີ່ຫຼີໃດ ເນາະ ພໍ່ຕູ້. ຂ້ອຍບໍ່ໄດ້ວ່າຊິລາ ມັນຕ້ອງມີແຫຼະສັກຄົນໄປທີ່ມາຢູ່ນຳດົນນີ້ເນາະ ບໍ່ແມ່ນວ່າມີຄົນດຽວເດ້ຢູ່ໂລກນີ້ ຫາໄປເລື້ອຍໆ ມັນຊິມີດອກສັກຄົນ. ເອົາແລ້ວ ທຳມະດາແຫຼະ ບໍ່ແມ່ນວ່າອັນນັ້ນ ເຈົ້າບໍ່ມັກກໍຜູ້ໃໝ່ເອົາ. ເນາະ ແມ່ນ ພໍ່ຕູ້ ນັ້ນ ແຕ່ຕີຫົວກັນແຕກແມ່ນບໍ່ ພັນຫົວກັນຫະ ເລືອດອາບໜ້າອາບຕາກັນ ບໍ່ຮອດ 20 ມື້ຄືນມາເອົາກັນ ນະ ເນາະ ກໍຫຼາຍຮ້ອຍຄົນແລ້ວ. ຫຼາຍຄົນແລ້ວ ແນວນັ້ນ ແມ່ນ ແມ່ນ ພໍ່ຕູ້ຖືກແລ້ວ ພໍ່ຕູ້. ກໍເຊີນເພິ່ນ ຂ້ອຍຊິຕີຊິຂ້າຜູ້ໃດ ເນາະ. ຕິຈັ່ງຊັ້ນ ຕິຈັ່ງຊີ້ ເອົາໄປເອົາມາເມຍຕົວເອງນອນນຳກັນ ກະຕິຫຼິ້ນສັງຄົມແກ່ ເອົາໃຜອັນເອົາເມຍນອນນຳລູກຂອງມັນຊື່ໆນັ້ນ ຂ້ອຍຊິຂໍກິນນ້ຳຕ່າງອັນໝໍນັ້ນນະ ໝໍຜົວມັນນັ້ນ. ຊິເວົ້າໄປສັງ ເອົາໂກຍ ຄັນມັນບໍ່ ຄັນມັນວ່າກັບວ່າໄປກຸມອັນຜູ້ແຊ່ຜູ້ສາວແລ້ວ ຄັນບໍ່ຕັນຫາຕາມືດນັ້ນ ຂົ່ມຂອກຂົ່ມຂືນ ເສຍງົວເສຍຄວາຍນຳກັນຫຼາຍລ້ານຄົນແລ້ວ. ບັດຊິໄປນອນນຳເມຍຜູ້ຊື່ໆນັ້ນ ໂອ້ໂອ້ຍ ຢ່າໄດ້ ບໍ່ໄດ້ ຂ້ອຍກໍບອກໄດ້ນັ້ນໄດ໋ ອີ່ຫຼີໄດ໋ ເວົ້າກໍຢ້ານເມຍກັນ ເອົາມານອນນຳເຈົ້າຊື່ວ່າຊັ້ນ ບໍ່ໃຫ້ເຈົ້າເຮັດຫຍັງໄດ້ກັບມັນນັ້ນ ເອົາໂອ້ຍ ບໍ່ແມ່ນຊິໄປດົມແກ້ມກໍບໍ່ໃຫ້ດົມ ນົມກໍບໍ່ໃຫ້ບາຍວ່າຊັ້ນ ເອົາໂອ້ຍ ຢ່າ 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 ໃຜເອົາໄດ້ເອົານະແມ່ ເຫັນບໍ່ເມຍຂ້ອຍຢູ່ຫຼັກ 26 ນີ້ ຄົນງາມໆ ໃຫ້ເຈົ້າເອົາແລ້ວ ມັນບໍ່ມີຂອງມັນໃຫ້ເຈົ້າເຮັດໄດ້ເປັນ ເນາະ ບໍ່ໄດ້ເວົ້າ ຂ້ອຍບໍ່ເອົາ ຢາກ 100,000 ຄົນຂ້ອຍກໍບໍ່ເອົາແນວນັ້ນ ຕ້ອງເວົ້າຍາວນະ ໂອ້ ມັນວ່າ ແມ່ ເຈົ້ານັ້ນ ເຈົ້າເດ້ວ່າ ບໍ່ມີຜູ້ຊາຍບໍ່ມີຫຍັງ ຂ້ອຍກໍບໍ່ເອົາ ມັນວ່າ ຮະ ກໍດຽວວ່າ ສ່ຳກອດຂອນໄມ້ແລ້ວຕູ້ເນາະ ຈຳນອນນຳຂອນໄມ້ຫັ້ນແຫຼະ ເຮັດຫຍັງ ໄປເອົາ ເອົາໂລດ ຈັ່ງວ່າຄືອີນາຍອັນນີ້ແຫຼະ ສັງຄົມແກ້ວຊັ້ນ ມັນຢາກໄປເອົາໃຜກໍເອົາ ອັນແບບນັ້ນນັ້ນ ບໍ່ເວົ້າ ໃຫ້ຂ້ອຍຖອຍຄືນ ອັນເຮັດຫຼິ້ນຄືນລະເທື່ອ ຂ້ອຍກໍຫຼັບ ຂ້ອຍວ່າ ຊ່ຳນັ້ນກໍເອົາວ່າ ມັນຊິຢາກເຮັດແຮງ ຂ້ອຍກໍຊິອົດເອົານີ້ແຫຼະວ່າ ຍັງບໍ່ອັນນັ້ນອີກ ນິ້ມມາ ຄວາມເວົ້າມາອີກ ຂ້ອຍບໍ່ເອົາດອກ ເຈົ້ານະເວົ້າກັບປະຈານທານາ ຂ້ອຍຮອດເມືອງໄທ ຮອດຊິໄດ ອ້າວ ເວົ້າພຽງແຕ່ນັ້ນນັ້ນ ຢ່າ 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 ຂ້ອຍວ່າແມ່ຈ້າງ ນາງເລງຢູ່ໃນອັນນັ້ນ ກໍຍັງເອົາໄດ້ ຄັນມັນປະນັ້ນນາ ຄວາມເວົ້ານະ ອັນນີ້ມັນບໍ່ປະ ໂອ້ຍ ມັນກວ່າຮອດແມ່ຈ້າງ ອັນຄົນຜູ້ນີ້ນະ ແມ່ຈ້າງມັນຍັງອຳໄດ້ ຍັງມີເລືອດຢູ່ໄດ້ ອັນນີ້ມັນບໍ່ມີເລືອດແລ້ວ ໄປເວົ້າປະຈານໜ້າຕົວເອງນັ້ນ ເວົ້າໃສ່ຜູ້ອື່ນຟັງນັ້ນ ໂອ້ຍ ລາວເຮັດຈັ່ງຊັ້ນຈັ່ງຊີ້ ຄືກັນກັບອັນນີ້ແຫຼະ ແມ່ເຖົ້າ ບໍ່ໃຫ້ຫຼິ້ນສັງຄົມດຸຫຼາຍ ໃຫ້ເຊົ້າເທື່ອແລງເທື່ອໄດ້ບໍ່ລູກເອີຍ ໄດ້ ຂ້ອຍວ່າ ມັນຊິເມືອຄັນແນວນັ້ນນະ ຫັ້ນເດ ຕໍ່ແນວອື່ນກໍໄຄແນ່ເນາະ ແມ່ນ ຕໍ່ຊິນສອດຄ່າດອງຄືເຮົາບໍ່ມີນີ້ ອັນນີ້ຕໍ່ນອນນຳກັນບໍ່ໃຫ້ນອນອັນນັ້ນ ໂອ້ໂຫ ໂອ້ຍ ບັດແລ້ວວ່າ ຫາວ່າເຮົານີ້ເວົ້າແນວນັ້ນແນວນີ້ ຢ່າ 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 ເຮົາຈະວ່າເອົາມາເບິດເທິງແມ່ເຖົ້າ ລູກສາວນະມາເບິດສອງ ເນາະ ເບິ່ງເປັນຈັ່ງໃດຕິເນາະ ມັນຊິເປັນແນວໃດ ເຈົ້າວ່າ ເອົ້າ ເຈົ້ານັ້ນຢາກນອນ ນອນນຳແມ່ເຖົ້າ ນອນເບິດ ໃນເຮືອນເຈົ້ານະ ຂ້ອຍຊິໄປນອນນຳເບິດ ເປັນໄປສັງ ມັນບໍ່ທົນຂ້ອຍນັ້ນ ຂ້ອຍຊິເອົາມາລ້ຽງເບິດນັ້ນ ເນາະ ເຮືອນຂ້ອຍກໍສອງຫຼັງປານນີ້ລະ ແມ່ເຖົ້ານອນຢູ່ຕ່ຳ ເຮືອນຕ່ຳ ແມ່ລູກສາວນອນຢູ່ເຮືອນເທິງ ແຕ່ຫົວແລງໄປອັນ ແຕ່ 6 ໂມງໄປຫາ 12 ຂ້ອຍຊິນອນນຳລູກ ແຕ່ 12 ໂມງໄປຫາແຈ້ງ ຂ້ອຍຊິນອນນຳແມ່ ຢາກກະເດຍແທ້ ເອົາອີ່ຫຼີໄດ໋ ແມ່ນ ໝູ່ເວົ້າບໍ່ອາຍເຮົາ ເຮົາກໍເວົ້າບໍ່ອາຍໝູ່ ເອົາໄວ້ທັນຄົນລົດເຮົາກໍໄດ້ ຄົນເວົ້າໄດ້ກໍຕາມໄປນັ້ນໂລດ ເອົາໄວ້ແພະ ໄດ້ພຽງໃດ ຫາກຈັກແມ່ໃດລູກໃດດອກ ບໍ່ແມ່ນວ່າເຮົາບັກແບນໃສ່ຜູ້ນັ້ນຜູ້ນີ້ໄດ໋ ຈະຈົ່ງເຂົາໄປຊີ້ແຫຼະເນາະ ເວົ້າໄປຈັ່ງຊີ້ແຫຼະ ເຮົາເອົາອັນເມຍໃດກໍແມ່ມັນວ່າພໍໃຈກັບເຮົາ ເຮົາກໍຊິນອນນຳແມ່ມັນອີກ ອີ່ຫຼີໄດ໋ ເນາະ ພໍ່ຕູ້ ລູກສາວບໍ່ສູ້ເຮົາແລ້ວກໍນອນເທິງນຳແມ່ ແມ່ຊິສູ້ບໍ່ວ່າຕິ ໄລ່ໄປຊັ້ນ ໂດຍ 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 ຈັ່ງວ່າຄົນໃນເຮືອນນັ້ນ 10 ຄົນຊິເອົາມັນເບິດນະ ມັນຈັ່ງຊິສູ້ເຮົາໄດ້ ໄດ້ເນາະ ເອົາແລ້ວ ຄືຄູ່ມື້ແລ້ວ ຜູ້ນັ້ນນິ້ມມາ ຢາກໄດ້ຂອງດີ ຢາກໄດ້ບັດພຸ້ນ ບໍ່ແກ້ວ ບໍ່ແກ້ວມັນໃກ້ໄກປານໃດພຸ້ນ ດິນນັ້ນຊຽງຂວາງພຸ້ນ ແຮງໂຫດ ກໍສົ່ງເງິນມາ ໃຫ້ຂ້ອຍຊິສົ່ງອັນເຄື່ອງຂ້ອຍໄປ ໂອ້ຍ ຜີບ້າຂ້ອຍບໍ່ ຄັນຢາກໄດ້ແລ້ວກໍສົ່ງມາ ຮູ້ຈັກຢູ່ເບີຖອກເບີໂທຂ້ອຍ ສົ່ງມາໃຫ້ຂ້ອຍ ເງິນມາ ຂອງກໍໄປບັດນີ້ ຝາກເງິນມາໃຫ້ຂ້ອຍແຫຼະ ຂ້ອຍຝາກຂຶ້ນໄປໂລດ ເຮົາບໍ່ຮູ້ເຂົາເນາະ ຄືພໍ່ຕູ້ເພິ່ນເຂົາຮູ້ເບິດຈັ່ງຊີ້ນະ ຄືເຮົານີ້ໃຄແລ້ວບໍ່ ເຂົາຮູ້ຈັກເບິດແຜ່ນດິນລາວ ແຜ່ນດິນໄທ ເຮົາບໍ່ຈັກເຂົາ ຝາກເຄື່ອງໄປເພິ່ນ ເອົາແຕ່ເຄື່ອງໄປ ເພິ່ນບໍ່ໄດ້ເງິນແນ່ ທັກມາ ຄວາມເວົ້ານັ້ນ ໂອ້ຍ ຢ່າ ຢ່າ ຂ້ອຍ ອັນ ເອົາເງິນປາຍທາງຈັ່ງຊັ້ນຈັ່ງຊີ້ ບໍ່ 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 ແມ່ນ ບໍ່ໃຫ້ໃຜດອກ ຂອງຄຸນຄ່າເຮົາບໍ່ແມ່ນນ້ອຍໆ ຈອກອັນລື່ນໂປ້ມືນີ້ ຈອກລະລ້ານເຮົາຂາຍ ນັ້ນ ຄັນວ່າມັນບໍ່ໄດ້ຜົນບໍ່ ຫຼືຈັ່ງຊັ້ນຈັ່ງຊີ້ ຍັງຊິມີຄວາມເວົ້າກັບເຮົາ ເນາະ ນີ້ຖາມເຮົາເປັນຈັ່ງໃດຄັກບໍ່ ຈັກຄັກບໍ່ຄັກກໍໄປລອງໄປຊິມ ເບິ່ງເນາະ ເຮົາບໍ່ເວົ້າບໍ່ຄັກບໍ່ຄັກກໍໄປລອງ ແລ້ວເນາະ ຄັກບໍ່ຄັກກໍໄປລອງໄປ ຟັງ ຊິຮູ້ອັນນີ້ເປັນຈັ່ງໃດ ແມ່ນວ່າເຮົານີ້ຊິໄປອວດອ້າງວ່າຂອງເຂົານີ້ ໄປຜ່ານເບິ່ງຊະກ່ອນ ແມ່ນຫຍັງກໍດີ ຄວາມບໍ່ເຫັນບໍ່ອັນນັ້ນກັນ ມັນຊິໄປໂຄສະນາ ຄືກັນກັບເຮົາໂຄສະນານີ້ນີ້ແຫຼະ ຈົນເຮົາຮັບປະກັນແຫຼະ ຊ່ຳໃດເນາະ ຂອງເຮົານີ້ ເມຍເຮົາຈັກຄົນລະຢູ່ບໍ່ໄດ້ນຳເຮົານີ້ ຢູ່ບໍ່ໄດ້ຫຍັງ ເຮົາເຕະບໍ່ ຄັນວ່າເມືອເວົ້າຢູ່ເຮືອນບັດບໍ່ ລາວບໍ່ໄດ້ເຕະ ເຮົາເຮັດຫຍັງຊັ້ນ ແນວດຽວຫັ້ນ ກໍບໍ່ແຍ່ຫູດາກປານນັ້ນ ເວົ້າອຳຫອມ ເວົ້າແຈ້ງໆໂລດແຫຼະນີ້ນະ ບໍ່ເວົ້າຫຼາຍດອກ ຜູ້ມັນເວົ້າແຈ້ງນີ້ ເມື່ອວານຊືນນີ້ ອັນນີ້ມັນແຈ້ງໂພດແລ້ວ ຄືວ່າອັນນັ້ນ ຢາກເວົ້າກັບເຮົາວ່າເຮົານັ້ນບໍ່ໄດ້ຂາຍ ບໍ່ໄດ້ຂາຍແລ້ວ ວານຊືນນີ້ກໍມາເອົາອັນແກ້ວ M100 ໜຶ່ງ 6 ລ້ານພຸ້ນ ເອົານຳເຮົານະ ເຕີ ຊິເວົ້າອັນໃດ ແກ້ວ M100 ໜຶ່ງ ຄັນວ່າພໍ່ຕູ້ ເອົາແລ້ວ 6 ລ້ານ ແກ້ວອັນ M150 ນີ້ຂາຍນັ້ນ. ອໍ ໝື່ນໜຶ່ງເນາະພໍ່ຕູ້ ເປັນເງິນບາດ. ເອີ ກໍພຸ້ນແລ້ວ. ມັນຊິເວົ້າອຳໄປຫຍັງແລ້ວບໍ່? ໂອ້ຍ ໄປແລ້ວ ຜູ້ບໍ່ໄດ້ກິນບໍ່ໄດ້ບໍ່ ເຂົາຜູ້ກິນແລ້ວໄດ້ມາເອົາອີກນັ້ນນະ. ບໍ່ແມ່ນວ່າຄົນອື່ນໃດ ເນາະ. ເອີ ມັນຕິດໃຈ ເນາະພໍ່ຕູ້. ເຫັນຜົນເນາະຕູ້ເນາະ. ເອີ ມັນເຫັນຜົນແລ້ວ ຄັນຜູ້ບໍ່ເຫັນຜົນນັ້ນບໍ່ເຊື່ອ ບໍ່ເຊື່ອຕາຍກໍບໍ່ເຊື່ອນະ ຂອງມັນໄດ້ຂາຍຢູ່ ເນາະ ເດືອນໜຶ່ງບໍ່ຕ່ຳກວ່າ 5-6 ລ້ານເຮົາຂາຍ. ເນາະ ຊິວົນໄປຫຍັງແຫຼະ. ໂອ້ຍ ຄົນເຮົາໄປໃຊ້ ບໍ່ເອົາ ຕາຍກໍບໍ່ເອົານະ. ໄດ້ຜົນທຸກຄົນເນາະ ຄົນໄດ້ເອົາໄປເນາະ. ຄັນວ່າ ໂອ້ຍ ຂ້ອຍນີ້ບໍ່ເຊື່ອເຈົ້າແລ້ວວ່າຊັ້ນ ຂ້ອຍຊິລອງເບິ່ງເຫດຜົນຂອງມັນ ຮູບລົດຂອງມັນເນາະ. ຂ້ອຍບໍ່ເອົາຫຼາຍ ເອົາຈອກໜຶ່ງຊະ ລ້ານໜຶ່ງ ເມື່ອກິນແລ້ວມັນບໍ່ເປັນຜົນແລ້ວກໍຢ່າ. ອັນນີ້ຮັບປະກັນ ໂອ້ຍ ບໍ່ພໍຮອດ 10 ນາທີນະ ຫົວໃຈມັນຕອດບຸບໆໂລດ. ນະ ໄປເວົ້າອັນນັ້ນໄປຈັງ. ດຽວເຫັນແມ່ຍິງນີ້ ເພາະມັນຢາກແລ່ນຕຳບຸນໂລດເນາະ. ອັນຂອງອັນນີ້ໃດ ຊິເວົ້າໄປຫຍັງ ເວົ້າອັນຄວາມຂີ້ດຽດລັງອາຍນຳໝູ່ເຈົ້ານັ້ນ. ກັບໄປແມ່ຍິງນັ້ນໄປຈ້ອນຊິ້ນຂຶ້ນ ໄປເຫັນບີແຂ້ງນີ້ ທາງນັ້ນນ້ຳລາຍເຫີຍແລ້ວ. ອັນກັບເຄື່ອງອັນນີ້ໄດ້ເວົ້າແຈ້ງໂລດໄດ໋ນີ້ ເນາະ ພໍ່ຕູ້. ບໍ່ແມ່ນທຳມະດາເດ້. ເອີ ເນາະ ຫົວໃຈຕອດ ຂອງດີເນາະ ພໍ່ຕູ້. ຊັ້ນມັນກໍບໍ່ຂົ່ມຂືນກັບແມ່ຍິງແລ້ວ ກໍຄວາມມັນໃນນັ້ນແຫຼະ ມັນຈະຂົ່ມຂືນນັ້ນ. ເນາະ ພໍ່ຕູ້. ແມ່ນແຫຼະ ໃຈມັນຂຶ້ນເດ້ ມັນເຫັນ ເອົາແລ້ວ ອາລົມມັນມາ ຂີ້ຮ້າຍກັບງາມກໍຕາມນຸ່ງຊິ້ນນີ້ເຈີນຂຶ້ນໂລດ. ອັນຊິ້ນນັ້ນຂຶ້ນນັ້ນ ກາຍບີແຂ້ງຂຶ້ນໄປນີ້ ໂອ້ຍ ຜູ້ຊາຍຫຼຽວເຫັນນີ້ ໂອ້ໂຫ ຊັ້ນເພິ່ນກໍບໍ່ເວົ້າອັນຕັນຫາຕາມືດເນາະ. ແມ່ນໆ ເນາະ ແມ່ນແຫຼະ ພໍ່ຕູ້. ຂອງອັນນີ້ ຖ້າມັນກໍບໍ່ເພີ່ມ ຍາຄູນີ້ ແມ່ອອກຍ່າງສາມບາດນີ້ ເພິ່ນບໍ່ໃຫ້ຫຼຽວເບິ່ງນີ້ ຄືບໍ່ນັ້ນຕ້ອງປາລະຊຶກຂອງເພິ່ນ. ໂອ້ ປານນັ້ນໄດ໋ ອັນເລື່ອງວ່າໄປໂອໂປນີ້ ບໍ່ແມ່ນສັ່ງສອນຢ່າງອື່ນໄດ໋ ໄປໂອໂປ. ຍາຄູ ເອົາຍາຄູໄປສັ່ງສອນຍາຄູ ໃນໂອໂປ ໃນຊິມມັນ. ໂດຍ ນີ້ເຂົ້າພັນສາແລ້ວໄປໂລດ ຍາຄູ ແຕ່ລະຊິນນັ້ນ ຊິນໃຫຍ່ນະ ໄປໂລດ ໄປໂອໂປ. ໂອໂປນະສັ່ງສອນໄດ໋ ໜຶ່ງມາເນາະ ໄປອັນນັ້ນແຫຼະ ບໍ່ຕ້ອງເບິ່ງແມ່ຍ່າແມ່ຍິງຍ່າງສາມຢູ່ ເພິ່ນບໍ່ໃຫ້ຍ່າງໃຫ້ໄປເບິ່ງ ມັນຕ້ອງປາລະຊຶກກັບຍາຄູນັ້ນ. ປາລະຊຶກມັນຫຍັງເປັນປາລະຊຶກ? ຕັນຫາ ມັນຫຼຽວເຫັນແມ່ຍິງອັນຍ່າງແລ້ວມັນຕຳແລ້ວຫົວໃຈນີ້ນະ. ອັນນັ້ນດອກ ຊິບອກໃຫ້ລູກຫຼານນີ້ຟັງ ໂດຍ ໂດຍ ບໍ່ແມ່ນແນວອື່ນດອກ. ຜູ້ລາງຄົນນະບໍ່ຈັກ ຄືກັນກັບລູກກັບພໍ່ ລູກນັ້ນເວົ້າວ່າ ໂອ້ຍ ຕັນຫາຕາມືດນີ້ຢູ່ບໍ່ໄດ້ດອກພໍ່ເອີຍ ວ່າຊັ້ນ. ພໍ່ລະບໍ່ຈັກຕັນຫາ ພໍ່ນັ້ນເຖົ້າຕາຍຊື່ ລູກສາວນະຮູ້ຈັກ ລູກສາວຮູ້ຈັກ ແຕ່ພໍ່ບໍ່ຮູ້. ມັນເປັນໄດ້ຕັນຫາ ເຈົ້າຢາກຮູ້ຈັກບໍ່? ຖາມພໍ່ ຢາກຮູ້ຈັກວ່າຊັ້ນ. ນີ້ ມື້ນີ້ນະເດືອນຂຶ້ນພຽງນີ້ແຫຼະ ໃຫ້ເຈົ້າມາ. ເຈົ້າຮູ້ຈັກໂລດຕັນຫາວ່າຊັ້ນ. ເວົ້າອີ່ຫຼີບໍ່ພໍ່? ເອີ ນີ້ ເດືອນສອງມານີ້ ມາໃສ່ພໍດີເຖິງແປດແຜ່ນນີ້ວ່າຊັ້ນ. ນີ້ລູກສາວບອກນັ້ນ ພໍ່ໄປຫຼິ້ນເນາະ ໄປຫຼິ້ນເບິ່ງເດືອນ ປະ ຊ່ຳນີ້ແຫຼະ ເມືອກ່ອນວ່າ ກູຢາກຮູ້ຈັກຕັນຫານີ້ນະ. ເມືອແລ້ວເວົ້າຂໍອະນຸຍາດນຳ ລູກໂລດຊິ້ນພີ້ ຢູ່ເອິກພີ້ ຂອງອັນນຳມາລະຈຸດພູນເລີຍເນາະ ຂອງແນວແມ່ຍິງເນາະ. ແມ່ນແຫຼະ ໂອ້ຍ ສະຫຼຸບບໍ່ຈັກຮອດລູກຫັ້ນເດ້ລະວ່າ ຕັນຫາ ຢຸດ ມັນວ່າ ມັນຊຸກເອິກພໍ່ອອກ ອັນນີ້ແຫຼະຕັນຫາ ມັນວ່າ ອັນນີ້ ເຫັນແລ້ວບໍ່ນະ ຕັນຫາຕາມືດເດ້ລູກ. ນີ້ແຫຼະເຂົາເວົ້າກັນ ລູກ ເພິ່ນຈັ່ງເວົ້າວ່າ ອ້າຍກັບນ້ອງນີ້ອາຍຸ 18 ປີ ບໍ່ໃຫ້ໄປນຳກັນ. ມັນບໍ່ຮູ້ເມື່ອໃດ ບັດມັນຕັນຫາຂຶ້ນມານັ້ນນະ. ເອົາໂລດ ລືມຈັກຮອດນ້ອງ ລືມຮອດນ້ອງ ລືມຮອດຫຍັງພຸ້ນແຫຼະ. ເພິ່ນເວົ້າໄດ໋ ອັນນີ້ ໂບລານເພິ່ນເວົ້ານະ. ຫັ້ນເດ້ ປີນັ້ນ ຂ້ອຍເວົ້າໃຫ້ແຈ້ງໄດ໋ນີ້ນະ. ໂດຍ ໂດຍ ມີຜູ້ສາວຢູ່ທາງວິລະພຸ້ນແຫຼະ ມາຢາມອ້າຍ ອ້າຍນັ້ນຢູ່ໃນທະຫານຢູ່ເຊໂນນີ້ເດ້. ເຂົ້າໄປແລ້ວກໍບໍ່ຖາມໜ້າຖາມຫຼັງ ອັນໝໍອ້າຍກໍດີ ໄປແລ້ວເຈົ້າມາຫາໃຜ ຫາຜູ້ນັ້ນຜູ້ນັ້ນ ບໍ່ ເຈົ້າມາຫາໃຜ ມາຫາອ້າຍຂ້ອຍ ບໍ່ໄດ້ສົມ ກໍບໍ່ຖາມຮອດຊື່ໝໍອ້າຍກໍດີ ບໍ່ຖາມຮອດຊື່ຊ້ຳ. ເຈົ້າຊິໄປນອນໃສ? ບໍ່ມີບ່ອນນອນ ນອນນຳຂ້ອຍກໍໄດ້ວ່າຊັ້ນນະ. ນອນຢູ່ເຮືອນຂ້ອຍນີ້ ຢູ່ຄ້າຍຂ້ອຍນີ້ວ່າຊັ້ນ. ມາແລງມາໂລດ ຫ້ຳນ້ອງສາວຕົວເອງນັ້ນຈົນແຈ້ງ. ໂອເຄ ບັດຕື່ນມາແລ້ວ ໄປຖາມມາອ້າຍ ກໍໂຕອ້າຍໂລດ ໂລດເສຍປຽບເລີຍ ກໍໄປເລີຍ. ໝູ່ຂ້ອຍລົງໄປເອົາໝາກນັດນີ້ ຢູ່ບ້ານດົງບັງນີ້ ໄປເຫັນທ້ອງບັກໃຫຍ່ອີ່ຫຼີອີ່ຫຼີ. ໝໍຊູນີຜູ້ມັນຕາຍຫັ້ນເດ້ ເຮີ້ຍ ເມຍໂຕໃນໃສຫັ້ນເດ້ຫັ້ນ ອັນຍ່າງເມືອຫັ້ນ ເອົາມັນເມືອນຳແດ່ແມ ວ່າເອົາຊ້ອນລົດເມືອ ໄປເບິ່ງອັນອີ່ອັນແຕ່ເຮົາຫຼິ້ນຫັ້ນແຫຼະ ຫຼິ້ນຢູ່ພຸ້ນເດ້. ບ້ານນັ້ນນາກອຍຫ້ວຍພຸ້ນ ເຂົາໄປເຮັດເຮືອນຢູ່ເຮືອນຕາແສງສາ. ໂດຍ ມື້ເຊົ້າອັນນັ້ນກາງຄືນມານີ້ ພໍປະມານຫວ່າງ 5-6 ໂມງນີ້ ມືດຊຸ້ມນີ້ນະ ໝໍນັ້ນລະຮ້ອງເອົາ ທ່ຽວ ທ່ຽວມາແມ່ ວ່າຊັ້ນ. ມາຫຼິ້ນສາວ ໄປເບິ່ງໂລດ ບັດໄປເບິ່ງ ມາເຫັນມັນມື້ນັ້ນໂລດ ອີ່ນັ້ນແຫຼະ ອີ່ແຕ່ເຮົາຫຼິ້ນຢູ່ບ້ານນາກອຍຫ້ວຍພຸ້ນນະ. ໂອ້ໂຫ ຕາຍແລ້ວອັນນີ້ ຫັ້ນເດ້ ເຫັນບໍ່ ບໍ່ຈັກຮອດອ້າຍ ເນາະ. ໂອ້ ຈັ່ງຊັ້ນໄດ໋ ເລື່ອງຄົນເຮົາ ໂດຍ ໂອ້ຍ ຫຼາຍ ຫຼາຍແບບ ຫຼາຍຢ່າງ. ໂດຍ. ຊັ້ນດອກ. ກໍໂອເຄເນາະ ພໍ່ຕູ້ເນາະ ຊັ້ນເນາະ. ຫຼານຂໍກັບກ່ອນແລ້ວບັດນີ້ເດີ ຢູ່ດີມີແຮງເດີ ພໍ່ຕູ້ເດີ. ມື້ອື່ນຄັນຢາກມານະ ມາຕອນຊ່ຳນີ້ໄດ້. ໂອ້ ຊ່ຳນີ້ເນາະ. ມາກໍຊິຮູ້ຈັກຂ່າວດອກ ມາມື້ອື່ນນະ. ປາເຕີ ຊິເລົ່າໂຕບ່ອນໄປນະ ມາສູ່ຟັງ ເນາະ ພໍ່ຕູ້. ແຕ່ຕື່ນເຕັ້ນແທ້ເນາະ ພໍ່ຕູ້ເນາະນີ້. ຊິໄປສ່ຽງເບິ່ງຂ້ອຍນີ້ ສ່ຽງເບິ່ງໃນຄອບຄົວນະ ມັນມີຫຍັງ. ໂດຍ. ເມຍນັ້ນມັນ ຄັນໄລ່ແລ້ວນັ້ນ ເຈັດແປດຄົນແຫຼະ ແຕ່ເມຍໜີແຕ່ຂ້ອຍເດ້ ບໍ່ແມ່ນຂ້ອຍປະເມຍ ແຕ່ເມຍປະຂ້ອຍນີ້. ເຈົ້າວ່າຊິໄປເບິ່ງນຳໝໍຜູ້ນີ້ນະ. ໄປເບິ່ງກ່ອນວ່າເປັນ ມື້ນີ້ໄປແລ້ວ ມື້ນີ້ ໃຫ້ເຂົາຖ້າຢູ່ ເຂົາວ່າໄປຮອດຫັ້ນແຫຼະ ແວ່ບ້ານທາດເດີ ເຂົາວ່າ ເຂົາຊິພາລົງຢູ່ນາເຊງພຸ້ນ. ໂອ້ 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 ໝໍນັ້ນ ໂດຍ ໂດຍ. ໄປເບິ່ງ ປະມານຊ່ຳນີ້ເນາະ ພໍ່ຕູ້ເນາະ. ຊ່ຳນີ້ລະໂວ້ຍ. 2-3 ໂມງບໍ່ ພໍ່ຕູ້? ບໍ່ທັນຮອດດອກ ຫວ່າງບ່າຍໂມງໜຶ່ງຫຼື 2 ຂ້ອຍກໍຮອດພີ້ແຫຼະ. ອັນນີ້ມັນ 4 ໂມງແລ້ວໄດ໋. ໂດຍ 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 ເນາະ ມາເອີ້ນຊັ້ນເນາະ ພໍ່ຕູ້ເນາະ. ຂອງວ່າປະງົວແມ່ນລະ ຊິໄປມື້ນີ້ນະ ແລ້ວກໍຄືຢ້ານງົວອອກ. ໂດຍ ໂດຍ ໄປບອກຫຼານນີ້ ໂດຍ ເບິ່ງໃຫ້ຖ້າ.